ມື້ນີ້ເນາະ ພີ່ນ້ອງເຮົາເນາະ ມື້ນີ້ຂ້ອຍຊິມາເຮັດອາຫານໃຫ້ທຸກທ່ານກິນເນາະ ເປັນອາຫານແບບພື້ນບ້ານຂອງລາວໃຕ້ເຮົາເນາະ ເປັນໝາກຫົວລີເນາະ. ແຕ່ວ່າກ່ອນອື່ນທີ່ເຮົາຊິເຮັດ ເຮົາກໍຕ້ອງໄປຫາມັນກ່ອນເນາະ ເຊິ່ງຈະເກີດຢູ່ປ່າເນາະ ແຖວປ່າທີ່ເຂົາເຮັດໄຮ່ເນາະ. ຕາມມາ ຕາມມາ. ເນາະ ຕອນນີ້ເຮົາກໍໄດ້ຢູ່ທີ່ວ່າແຄມປ່າແລ້ວເນາະ ມີແຕ່ປ່າເນາະ ເພາະວ່າທາງບ້ານຂ້ອຍເຂົາເຮັດຈັກຊິໄດ້ບູໄປເລີຍ ມັນຈະເປັນຕາມປ່າແບບນີ້ເນາະ ປ່າທີ່ວ່າແນວທີ່ເຂົາຖາງໄຮ່ເນາະ ເປັນປ່າແປ້ນເນາະ ບໍ່ແມ່ນປ່າຕຶບ. ປ່າຕຶບກໍຄືວ່າປ່າທີ່ມີກົກໄມ້ຫຼາຍນະ ກົກໄມ້ໃຫຍ່ ມັນຊິເປັນປ່າແບບປ່າລຽບໄປເລີຍ ປ່າທົ່ງພຽງເຮົາ ມັນຊິເປັນຈັ່ງຊັ້ນເນາະ. ແຕ່ໃນປ່າຕຶບມັນຊິບໍ່ຄ່ອຍມີ. ກໍຕາມມາເນາະ ດຽວຂ້ອຍຊິພາໄປຫາເດີວ່າມັນເກີດຈັ່ງໃດ. ຕາມປ່າລຽບຈັ່ງຊີ້ມັນຊິມີເນາະ ກົກມັນ ດຽວຂ້ອຍຊິພາໄປເບິ່ງເນາະ. ກະຕາກ້ອງກໍຕາມມາເນາະ ຖ່າຍໂດຍມິສເຕີບອຍເນາະ. ຕາມມາເລີຍຕາກ້ອງເຮົາ. ນີ້ໆ ພີ່ນ້ອງເອີຍ ນະ ນີ້ເດ້ ພໍດີກິນເລີຍນີ້. ອູ້ ແມ່ນເບິດເລີຍນີ້ ພໍດີເລີຍນີ້. ໂອ້ ເລີຍ ເລີຍ ມັນຕ້ອງແບບນີ້ ນີ້ ນີ້ເນາະ ພໍດີກິນເລີຍໂຕນີ້. ໂອ້ ພໍດີແຊບ. ດຽວຂ້ອຍຊິເກັບນະ. ພໍດີກິນເລີຍ ສ່ຳນີ້ ແຕ່ແບບມັນບໍ່ມີເປັນງ່າແລ້ວເນາະ ຈຳເປັນຕ້ອງໄດ້ແກະເສື້ອຫໍ່ແລ້ວ ຊິຫໍ່ ລືມເອົາຖົງຢາງມາ ຕົວຈິບຫາຍເລີຍ. ຈຳເປັນຕ້ອງໄປແກະ. ຫັນມາມີແຕ່ສີໂພນ ໄມ່ມີສີໂພນ. ນີ້ຖ່າຍເອົາທ້ອງກູຫຼາຍຕິວະ. ເຮົາກໍຊິເລັດເອົາເປັນແບບນີ້ເນາະ ເປັນງ່າແບບນີ້ ງ່າແບບນີ້ເນາະ ເລັດອອກໃສ່ຖົງເນາະ ຫຼືບໍ່ກະເລັດຕັ້ງແຕ່ຕອນເກັບກໍໄດ້ເນາະ ແຕ່ແບບຂ້ອຍຊົ່ວເອງເນາະ ເອົາມາເປັນງ່າແບບນີ້ເນາະ. ໂອ້ຍ ຕິດຢາ ຢາ ຖົງໄປເອົາມາເນາະ. ສຳຄັນເນາະ ໃນການຫາໝາກຫົວລີນີ້ເນາະ ຕ້ອງໃຫ້ໝາກທີ່ວ່າມັນໃຫຍ່ເນາະ ໃຫຍ່ສ່ຳນີ້ເນາະ ແບບບໍ່ອ່ອນເກີນ ໂອ້ ເຫ່ຍ ແບບບໍ່ອ່ອນເກີນ ແລ້ວກະບໍ່ແກ່ເກີນເນາະ ພໍດີກິນແຊບເລີຍສ່ຳນີ້ ເພື່ອເອົາໄປຕຳເດ້. ຂ້ອຍກໍຊິຕັດຄລິບໄປຕອນເຮັດເນາະ ໄປຕອນຕຳເລີຍ. ເອົາລະເນາະທຸກທ່ານເນາະ ມື້ນີ້ຂ້ອຍກໍຊິມາສະເໜີເມນູເນາະ ຕຳຫົວລີເນາະ. ສ່ວນວັດຖຸດິບທີ່ວ່າຈະມາໃສ່ ຫຼືວ່າເຄື່ອງປຸງເຮົາມີຫຍັງແດ່ ກໍຫຍັບເຂົ້າມາເບິ່ງໃກ້ໆເນາະ. ນີ້ນະ ຂອງທີ່ເຮົາຈະໃສ່ກໍຄືນ້ຳປາແດກເນາະ ບໍ່ມີຕອນ ແລ້ວກະເກືອເນາະ ເກືອ ແລ້ວກະແປ້ງນົວ ນ້ຳຕານ ແລ້ວກະໝາກພິກ ແລ້ວກະຫົວຜັກທຽມເນາະ. ແຕ່ຊິບໍ່ມີໝາກນາວເດ້ ເພາະວ່າມັນສົ້ມຢູ່ແລ້ວເນາະ. ເອົາ ວິທີເຮັດເນາະ ເຮົາກະໃສ່ ເອົາໝາກພິກໃສ່ຄົກເນາະ. ໃຜມັກເຜັດກະໃສ່ຫຼາຍໆ ໃຜບໍ່ມັກເຜັດກະບໍ່ຕ້ອງໃສ່ຫຼາຍ ໃສ່ຫຼາຍກໍບໍ່ດີ ແສບປາກ. ເຮົາກະໃສ່ເກືອໜ້ອຍໜຶ່ງເນາະ ສ່ຳຫຍິບໜຶ່ງເນາະ. ຕຳເລີຍ ຕຳໃຫ້ມັນແຕກ. ເມື່ອເຮົາຕຳແລ້ວ ເຮົາກໍໃສ່ຫົວຜັກທຽມເນາະ ໃສ່ເນາະ. ເມື່ອເຮົາຕຳແລ້ວຈັ່ງຊີ້ເນາະ ເຮົາກໍໃສ່ແປ້ງນົວເນາະ ໃສ່ໜ້ອຍໜຶ່ງເນາະ ປຸງລົດຊາດໜ້ອຍໜຶ່ງກ່ອນ ໃສ່ໜ້ອຍໜຶ່ງເນາະ ບໍ່ມີບ່ວງເນາະ ໃສ່ມືເອົາ. ເອົາອີກເນາະ ໃສ່ອີກ ໃສ່ຫຼາຍແຮ່ງດີເນາະ ເປັນໄປໄດ້ໃສ່ເບິດໂລດ ຖ້າບໍ່ຢ້ານເນາະ ໃຫ້ມັນແຊບເນາະ. ແລ້ວກະຕາມດ້ວຍນ້ຳຕານ ບໍ່ຕ້ອງໃສ່ຫຼາຍເດີ ດຽວມັນຊິຫວານເດີ ເຮົາກໍໃສ່ແບບນີ້ເລີຍ. ຕໍ່ໄປເນາະ ເຮົາກໍໃສ່ນ້ຳປາແດກເນາະ ບໍ່ຕ້ອງໃສ່ຫຼາຍເນາະ ດຽວມັນຊິເຄັມ. ໂອ້ ຕຳໄປເນາະ ແລ້ວກໍໃສ່ໝາກຫົວລີງເນາະ ບາດນີ້ເຮົາກໍຈັດການໃສ່ລົງໄປ ຕຳໄປເລີຍ ໃສ່ເບິດເລີຍ. ກ່ອນຊິໃສ່ຢ່າລືມເດີ ຕ້ອງລ້າງກ່ອນ ລ້າງໃຫ້ສະອາດເນາະ. ຕອນນີ້ຂ້ອຍລ້າງແລ້ວເນາະ ຂ້ອຍປະໄວ້. ໂອ້ ເຫ່ຍ ຫາມຶງເອີຍ ຕຳໃຫ້ແດກເນາະ. ເມື່ອເຮົາຕຳໄດ້ແບບນີ້ເນາະ ເຮົາກໍຄົນເນາະ. ຂ້ອຍບໍ່ມີບ່ວງເນາະ ກໍໄດ້ຫັກເອົາໄມ້ໄຜ່ເນາະ ເຮົາກໍຄົນ ເຮົາກໍຄົນໃຫ້ມັນເຂົ້າກັນເນາະ. ຖ້າມັນບໍ່ແຊບບໍ່ນົວ ເອົາແປ້ງນົວໃສ່ອີກ ຫຼືວ່າກໍປາແດກເນາະ. ຕຳລົງໄປເລີຍ ຕຳ ຍອງເລີຍເຮົາ ຍອງ. ແລ້ວກໍລອງຊີມເບິ່ງເນາະ. ຂ້ອຍຊິລອງໃຫ້ຄົນຊີມເນາະ. ເອົາເນາະ ຕອນນີ້ເນາະ ເຮົາກໍໄດ້ມີແຂກຮັບເຊີນເນາະ ມານັ່ງຖ້າສະແຕັກແດກຢູ່ນີ້ເນາະ ຊື່ມິສເຕີຊາຍເນາະ ເດີຊາຍ. ເອົາ ຊີມເບິ່ງ ລົດຊາດເປັນຈັ່ງໃດ? ພໍປຸງບໍ່? ໃສ່ຫຍັງດີເນາະ? ໃສ່ແປ້ງນົວ ໃສ່ແປ້ງນົວເຕີມອີກເນາະ. ຕ້ອງໃສ່ປາແດກກັບແປ້ງນົວເຕີມອີກເນາະ. ຂ້ອຍຊິມາຣີວິວສົ່ງໃຫ້ເບິ່ງເນາະ ສົ່ງຂາດເນາະ. ມັນບໍ່ຫວານບໍ່ນົວ ເຮົາກໍຕ້ອງໃສ່ແປ້ງນົວໄປອີກເນາະ ເພາະວ່າຂ້ອຍກະຕວງປະມານແລ້ວເນາະ ປະມານໄວ້ແລ້ວ. ເອົາໃສ່ປາແດກ ໃສ່ໃຫ້ເບິດ. ເອົາຊີມມັນກ່ອນເນາະ. ໂອ້ ໃສ່ນ້ຳຕານອີກເນາະ ເພາະວ່າມັນສົ້ມເນາະ ເຮົາກໍຕ້ອງໃສ່ນ້ຳຕານໄປອີກ. ເອົາເນາະ ຫຼັງຈາກແລ້ວແບບນີ້ເນາະ ເຮົາກໍຈັດການໃສ່ຈານເນາະ ຂູດເຄ່ຍອອກເນາະ ເອົາໃສ່ຈານເບິດເລີຍ. ບໍ່ໄດ້ເຄ່ຍອອກ ເຄ່ຍເຂົ້າໂຄກ ເອົາໃສ່ຈານເນາະ. ເຮີ້ຍ ຂີ້ຝຸ່ນ ໂອ້ ຕຳຈົນເປັນຮູເລີຍ. ໃສ່ໃນຈານເນາະ. ມັນກໍຈະໄດ້ໜ້າຕາແບບນີ້ເນາະ. ກ່ອນອື່ນເລີຍ ເຮົາກໍຕ້ອງລ້າງຄົກລ້າງສາກ ອັນເນາະ ບ່ອນລ້າງຄົກເຮົາເນາະ ກັບສາກເນາະ. ວິທີລ້າງຄົກ ວິທີລ້າງສາກເນາະ. ກະສຳເລັດແລ້ວເນາະ ກະໄປເມືອບາດນີ້. ເອົາລະເນາະ ຕອນນີ້ເນາະ ເຮົາໃຫ້ສອງທ່ານເພິ່ນລອງຊິມອາຫານຂອງເຮົາເນາະ ອາຫານແປກເນາະ ກໍຄືຕຳຫົວລີງເນາະ. ໃຫ້ເພິ່ນລອງຊິມກ່ອນເນາະ ໂດຍທ່ານຊາຍກັບທ່ານບອຍ. ລອງຊິມເບິ່ງວ່າລົດຊາດຊິເປັນຈັ່ງໃດ. ຊິມກັບພິກ ຊິມເບິ່ງ ໄວໆ ເດີ ຊິຊິມຫັ້ນ. ໄວເບິ່ງ ຊິມເບິ່ງເປັນຈັ່ງໃດ. ບັກຫາງກິນກັບບັກພິກອີກ ວ່າມິສເຕີບອຍ ລົດຊາດ ໜ້າຕາລາວ ສຸດຍອດ. ໂອ້ ແຊບບໍ່ເລີຍ ບໍ່ກິນຈັກເທື່ອເລີຍ. ໂອ້ ທ່ານຊາຍເປັນຈັ່ງໃດເດ້ ລົດຊາດອາຫານເຮົາ? ແຊບປາກ. ໂອ້ ຈັ່ງໃດ ກົມກ່ອມໄດ້ລົດອູມາມິບໍ່ເດ້? ໂອ້ ເອົາ ຊິລອງໃຫ້ຜູ້ອື່ນກິນເບິ່ງເນາະ. ໂອ້ ເປີດມາມັນກໍກິນອີກແລ້ວເນາະ. ຄລິບສອງມັນກໍກິນ. ບອກຄວາມຮູ້ສຶກລົດຊາດທີ່ວ່າກິນເຂົ້າໄປແດ່ເນາະ ລົດຊາດເປັນຈັ່ງໃດເດ້? ແຊບ ສົ້ມໆ ຫວານໆ ນົວ ມີບັກພິກໃຫ້ກັດເດ້. ຢ້ານບໍ່ເຜັດອີກບໍ່ຫັ້ນ? ແຊບຫຼາຍ. ໂອ້ ແຊບຫຼາຍເນາະ. ເຮົາຊິລອງໃຫ້ຜູ້ອື່ນຊີມເບິ່ງເນາະ ວ່າລົດຊາດຊິເປັນຈັ່ງໃດເດ້. ເຮົາຊິລອງໃຫ້ເດັກນ້ອຍຊີມເນາະ ເດັກນ້ອຍກໍກິນໄດ້ ບໍ່ຕາຍດອກນະ. ເຮີ້ຍ ບັກອັນນີ້ກໍໃຫຍ່ແລ້ວ ຍັງຊິຍາດຂອງເດັກນ້ອຍ. ຊີມເບິ່ງ. ໂອ້ ລົດຊາດເປັນຈັ່ງໃດ? ຮາກຊິອອກ.